ຈຳປາສັກເຮັດໄດ້ດີ, ສົ່ງອອກໝາກເຜັດສົດໄປເອີຣົບປີລະ 20 ປາຍໂຕນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເມືອງສຸຂຸມາ ແຂວງຈຳປາສັກ ໄດ້ເຕົ້າໂຮມຊາວກະສິກອນຜູ້ມີຄວາມດຸໝັ່ນເຮັດການຜະລິດເພື່ອສົ່ງອອກ, ໂດຍເນັ້ນໜັກການປູກໝາກເຜັດສົ່ງຂາຍໄປຕະຫຼາດເອີຣົບ, ເປັນການຊຸກຍູ້ສົ່ງເສີມການຜະລິດພືດເປັນສິນຄ້າຕາມທິດກະສິກຳສະອາດ ແລະ ຕິດພັນກັບການສ້າງເສດຖະກິດໃຫ້ກັບພໍ່ແມ່ປະຊາຊົນ. ເຫັນວ່າສາມາດເກັບກ່ຽວຜົນຜະລິດສົ່ງຂາຍໄດ້ປີລະ 20 ປາຍໂຕນ. ແນໃສ່ຊຸກຍູ້ການຜະລິດເປັນສິນຄ້າຢ່າງຈິງຈັງ, ພະແນກກະສິກຳ ແລະ ປ່າໄມ້ ໄດ້ປະສານຮ່ວມມືກັບກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ລົງເຜີຍແຜ່ ແລະ ແນະນຳກ່ຽວກັບການຜະລິດໝາກເຜັດເປັນສິນຄ້າຕາມທິດກະສິກຳສະອາດ ນັບແຕ່ປີ 2021 ເປັນຕົ້ນມາ, ຈົນມາເຖິງປີ 2023 ກໍໄດ້ໃຫ້ການຊ່ວຍເຫຼືອ ແລະ ອຳນວຍຄວາມສະດວກດ້ານການຄ້າໃຫ້ກັບຜູ້ປະກອບການທີ່ມີຄວາມຕ້ອງການສົ່ງອອກພືດຜັກໄປຈຳໜ່າຍໃນກຸ່ມປະເທດສະຫະພາບເອີຣົບ ຫຼື EU ເຊັ່ນ ການຂຶ້ນທະບຽນພື້ນທີ່ການຜະລິດ ແລະ ສະຖານທີ່ຫຸ້ມຫໍ່ ແລະ ການໃຫ້ຢັ້ງຢືນເປັນຜູ້ສົ່ງອອກພືດຜັກຈາກ ສປປ ລາວ. ຊຸກຍູ້ໃຫ້ຜູ້ປະກອບການເຮັດສັນຍາສົ່ງເສີມປູກ ແລະ ເກັບຊື້ ລະຫວ່າງຜູ້ປະກອບການ ແລະ ຊາວກະສິກອນຢູ່ສອງເມືອງຄື ເມືອງປາກຊ່ອງມີສາມຈຸດຄື ໜຶ່ງ ກຸ່ມຜະລິດຜັກບ້ານຫ້ວຍເສດ 12 ເຮັກຕາ, ສອງ ບ້ານນ້ຳປົດ ລວມ 3 ເຮັກຕາ, ສາມ ບ້ານຫ້ວຍກອງ 6 ເຮັກຕາ. ເມືອງສຸຂຸມາມີໜຶ່ງຈຸດຄື ບ້ານຫ້ວຍແຮ່ 10 ເຮັກຕາ, ເຊິ່ງໃນປີໜຶ່ງສາມາດສົ່ງອອກໝາກເຜັດສົດທີ່ມີຄຸນນະພາບ ແລະ ຖືກຕ້ອງຕາມເງື່ອນໄຂການສົ່ງອອກໄປ EU ປະມານ 20 ປາຍໂຕນ ຫຼື ປະມານອາທິດລະ 400 ຫາ 500 ກິໂລກຣາມ. ປີໜຶ່ງສາມາດມີຜົນຜະລິດໄດ້ 38 ຫາ 40 ອາທິດ. ພ້ອມດຽວກັນນັ້ນ, ໃນທຸກໆການສົ່ງອອກແຕ່ລະຄັ້ງ, ທາງພະແນກກະສິກຳ ແລະ ປ່າໄມ້ ໄດ້ລົງກວດກາຊຸດສິນຄ້າທຸກຄັ້ງ ເພື່ອຮັບປະກັນດ້ານຄຸນນະພາບຂອງສິນຄ້າ ແລະ ໄດ້ລົງຕິດຕາມພື້ນທີ່ປູກເປັນແຕ່ລະໄລຍະ ເຊັ່ນ ການສຸ່ມກວດກາຫາສານພິດຕົກຄ້າງ, ການວາງກັບດັກແມງໄມ້ສັດຕູພືດ ແລະ ການຕິດຕາມພະຍາດສັດຕູພືດ. ມາເຖິງປັດຈຸບັນ, ເຫັນວ່າສະພາບຊີວິດການເປັນຢູ່ຂອງຊາວກະສິກອນຜູ້ປູກໝາກເຜັດດີຂຶ້ນກວ່າເກົ່າ, ມີຄວາມໝັ້ນຄົງດ້ານຕະຫຼາດ ແລະ ລາຄາ. ຢ່າງໃດກໍຕາມ, ໃນໄລຍະຜ່ານມາກໍເຫັນວ່າພົບບັນຫາການລະບາດຂອງພະຍາດສັດຕູພືດເປັນແຕ່ລະໄລຍະ ແລະ ບັນຫາປັດໄຈການຜະລິດທີ່ມີລາຄາສູງ ເນື່ອງຈາກບັນຫາຄ່າເງິນກີບອ່ອນຄ່າ ຄ້າຍໆຄືກັບທຸລະກິດດ້ານອື່ນໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.